ມາສະບາຍດີ ສຸຂີຈະເລີນພອນຍາມບ່າຍໆເນາະ. ມື້ນີ້ກະຍັງຢູ່ວັດປ່າສວນທຳສີອຸດົມມົງຄຸນ ບ້ານນາຕາແບງ ຕຳບົນຄຳປາຫຼາຍ ອຳເພີເມືອງ ຈັງຫວັດມຸກດາຫານ. ກະມາໄດ້ສອງສາມມື້ແລ້ວເນາະ. ມື້ນີ້ກະອາກາດເຢັນເນາະ ລົມ. ດຽວໃຫ້ເບິ່ງບ່ອນລົມມາ ມັນຊິເປັນ ບໍ່ມີແນວບັງເນາະ ມັນເປັນທົ່ງ ລົມກໍພັດລົງມາ ຖືວ່າເຢັນ ເຢັນສະບາຍຢູ່. ສຳລັບອາກາດຊ່ວງນີ້ກໍພໍຢູ່. ກະຊິໜາວກວ່າຢູ່ທາງສະຫວັນນະເຂດເນາະ. ກະຄົນເຮົາຖ້າຮູ້ຈັກພໍ ຮູ້ຈັກພູມໃຈ ຄືເພິ່ນວ່ານະ ຖ້າເຮົາພໍໃຈໃນສິ່ງທີ່ເຮົາມີ ພໍດີໃນສິ່ງທີ່ເຮົາໄດ້ ຢູ່ໃສເຮົາກໍຊິມີຄວາມສຸກ. ໂດຍທີ່ເຮົາບໍ່ຕ້ອງໄປຍຶດຕິດກັບສິ່ງທີ່ເຮົານັ້ນບໍ່ສາມາດທີ່ຈະຫາໄດ້. ໃຫ້ເຮົາພໍໃຈ ເຮົາມີສ່ຳໃດ ເຮົາກະພໍໃຈສ່ຳນັ້ນ ມັນກໍມີຄວາມສຸກແລ້ວເນາະ. ຖ້າວ່າເຮົາໄປແລ່ນກັບສິ່ງທີ່ເຮົາບໍ່ສາມາດທີ່ຈະຫາມາໄດ້ ກໍຈະເຮັດໃຫ້ເຮົານີ້ເປັນທຸກ ທຸກທາງໃຈ ທຸກທາງກາຍ. ກະຊ່ວງນີ້ກະເປັນອາກາດແປປວນເນາະ ລະດູໜາວ ອາດຈະໜາວກາງຄືນ ກາງເວັນອາດຈະຮ້ອນ. ກະຢ່າລືມດູແລສຸຂະພາບເນາະ ດູແລຕົນເອງ ໃຫ້ກຳລັງໃຈຕົນເອງຍາມເວລາທໍ້ ເວລາພໍ້ບັນຫາອຸປະສັກຕ່າງໆ. ກະທີ່ສຳຄັນກະຢ່າລືມດູແລພໍ່ແມ່ປູ່ຍ່າຕານາຍເນາະ ເພາະວ່າຊ່ວງລະດູໜາວນີ້ຜູ້ເຖົ້າກະຢາກຈະໜາວແດ່ເນາະ ເພາະວ່າທາດໄຟກະອາດຈະຫຼຸດລົງກວ່າຜູ້ໜຸ່ມ. ເພາະສະນັ້ນແລ້ວກະຢ່າລືມດູແລເພິ່ນນຳ ອົບອຸ່ນຮ່າງກາຍ ຊື້ເສື້ອກັນໜາວໜາໆໃຫ້ຜູ້ເຖົ້າເນາະ ອີ່ຕົນຜູ້ເຖົ້າໃດ໋. ເພາະວ່າພໍ່ແມ່ປູ່ຍ່າຕານາຍເຮົາກໍບໍ່ຮູ້ວ່າເພິ່ນນີ້ຊິຢູ່ນຳເຮົາໄດ້ອີກດົນປານໃດ. ຖ້າວ່າເຮົາດູແລດີ ເບິ່ງແຍງເພິ່ນດີ ເພິ່ນກໍຈະຢູ່ນຳເຮົາໄດ້ດົນ. ຖ້າເຮົາບໍ່ດູແລ ບໍ່ເບິ່ງແຍງເພິ່ນເລີຍ ກໍບໍ່ຮູ້ວ່າເພິ່ນຊິຢູ່ນຳເຮົາອີກດົນປານໃດ. ເພາະສະນັ້ນດູແລໃຫ້ເພິ່ນດີໆເນາະ ເພາະວ່າຄິດຊະວ່າເພິ່ນນີ້ໄດ້ລ້ຽງເຮົາມາ ໄດ້ດູແລເຮົາມາ ເຖິງແມ່ນວ່າເພິ່ນຈະບໍ່ໄດ້ດູແລ ແຕ່ຢ່າງໜ້ອຍເພິ່ນກະໄດ້ໃຫ້ກຳເນີດເຮົາເນາະ ກະຢ່າລືມດູແລເພິ່ນນຳ ເພາະວ່າຄົນທີ່ກະຕັນຍູນີ້ ຍ່ອມນຳມາຊຶ່ງຄວາມຈະເລີນ ແລະກະຄວາມສຳເລັດໃນຊີວິດ. ກະມື້ນີ້ກະຂໍຝາກໄວ້ພຽງເທົ່ານີ້ເນາະ ເພາະວ່າລົມກະແຮງ ແຮງຫຼາຍ ເຢັນ ກະຂໍກ່າວຄຳວ່າ ຂໍຂອບໃຈ ສະບາຍດີ.